ຮົາ. ຖ້າຢາກເປັນຜູ້ທີ່ເລີດ, ຢາກເປັນຜູ້ທີ່ປະເສີດ, ຢາກເປັນຄາລະວາດແບບສົມບູນ, ຕ້ອງມີສັດຈະ, ໂດຍສະເພາະແມ່ນຄູ່ຮັກຜົວແພງເຮົານີ້ ເຮົາຕ້ອງມີສັດຈະ, ຄືມີຄວາມຊື່ສັດຈິງໃຈຕໍ່ກັບເມຍ, ຕໍ່ກັບຜົວເຮົາ, ບໍ່ນອກໃຈລູກໃຈເມຍ. ໝູ່ຄູ່ຄືກັນ, ບາດນີ້ເຮັດທຸລະກິດການງານຕ້ອງມີຄວາມຊື່ສັດຈິງໃຈ. ເມື່ອໃດທີ່ເຮົາມີຂໍ້ນີ້, ທຳຂໍ້ນີ້, ມີຄວາມຊື່ສັດຈິງໃຈ, ຊິເວົ້ານຳໃຜເຂົາກໍຫັນໜ້າໃສ່, ຫຼຽວຄໍມາເບິ່ງ, ງ່ຽງຫູຟັງຢ່າງຕັ້ງໃຈ. ຖ້າເຮົາເປັນຄົນມີສັດຈະເດ້. ແຕ່ກົງກັນຂ້າມ, ຖ້າເຮົາບໍ່ມີສັດຈະ, ບໍ່ມີຄວາມຊື່ສັດຈິງໃຈຈັ່ງຊີ້ນະ, ເປັນຄົນຂີ້ຕົວະ, ກະລ່ອນປ້ອນ ປິ່ນປ້ອນ ອີ່ສັງຕ່າງໆ, ເຮົາເວົ້າຮ້ອຍຄຳ ພັນຄຳ ໝື່ນຄຳ, ໝູ່ເອົາດອກຄຳໜຶ່ງ, ໄດ້ຍິນສຽງເຮົາ ເຂົາກໍຫັນໜ້າໜີແລ້ວ, ງ່ຽງຫູໄປທາງອື່ນແລ້ວ, ຖ້າເຮົາບໍ່ມີ. ແຕ່ເມື່ອໃດທີ່ເຮົາມີທຳມາຄ້າຂາຍກໍດີ, ໃນຄອບຄົວກໍດີ, ຈະເຮັດໃຫ້ຄອບຄົວຢູ່ເຢັນເປັນສຸກ, ຈະເຮັດໃຫ້ທຸລະກິດການງານນັ້ນຈະເລີນຮຸ່ງເຮືອງໃນໄລຍະເວລາດົນ.